ຫຍ່ຂຶ້ນ ໃຫຍ່ຂຶ້ນ. ແລ້ວແມງເມົ່າກໍມັກຈະບິນເຂົ້າກອງໄຟ, ປຽບສະເໝືອນກັບລາຄາຂອງບິດຄອຍ ທີ່ຕອນນີ້ລາຄາມັນໄດ້ພິສູດໃຫ້ເຫັນແລ້ວວ່າ ມັນສາມາດຂຶ້ນໄປຮອດ100,000ໄດ້. ມື້ນີ້ປີໄດ້ສິບທະວີດວ່າ ບິດຄອຍນັ້ນບໍ່ສາມາດຂຶ້ນຮອດ100,000ໄດ້, ແຕ່ກະມັນຂຶ້ນມາຮອດຈຸດນີ້ໄດ້ ກໍສະແດງວ່າຕົບໜ້າຫຼາຍໆຄົນທີ່ເປັນນັກເສດຖະສາດແບບລຸ້ນເກົ່າໄດ້ວ່າ ເປັນຫຍັງບິດຄອຍຂຶ້ນຮອດຈຸດນີ້ ແລ້ວກໍຕົບໜ້າອີກໃຜຫຼາຍໆຄົນທີ່ມັກດ່າບິດຄອຍ, ມັກຕ່ອຍກັບບິດຄອຍ, ບິດຄອຍບໍ່ມີວັນຂຶ້ນໄປຮອດ100,000 ຫຼື 1 ລ້ານ. ອັນທີ່ຈິງແລ້ວ ມັນຈະຂຶ້ນຫຼືບໍ່ຂຶ້ນ ມັນບໍ່ກ່ຽວກັບຄົນເຫຼົ່ານັ້ນ, ມັນກ່ຽວກັບວ່າຕະຫຼາດຈະໃຫ້ມັນຂຶ້ນຫຼືບໍ່. ແລ້ວຖາມວ່າຕະຫຼາດແມ່ນໃຜ? ຕະຫຼາດແມ່ນທຸກຄົນທີ່ຕ້ອງການຢາກໄດ້ສິນຊັບນີ້. ທຸກຄົນແມ່ນໂຕຂ້ອຍ ແມ່ນໂຕເຈົ້າ ຫຼື market maker ກອງທຶນລາຍໃຫຍ່, ນັກທຶນລາຍໃຫຍ່ ຫຼື ນັກທຶນທົ່ວໄປ ທີ່ໃຜໆກໍຢາກຕ້ອງການສິນຊັບນີ້. ສິນຊັບນີ້ມັນມີຂອງວິເສດອີ່ຫຍັງ ມັນຄືຂຶ້ນສູງແທ້? ມັນມີອີ່ຫຍັງອີກຫຼາຍກວ່າສິນຊັບອື່ນ? ມັນເປັນສິນຊັບທີ່ເກີດພຽງແຕ່15 ປີ, ແຕ່ມູນຄ່າມັນຕອນນີ້ຢູ່ອັນດັບເຈັດ ແລະ ເກືອບອັນດັບຫົກຂອງໂລກ. ເຮົາເບິ່ງ ຄັນຊິເວົ້າຊີ້ ເຮົາເບິ່ງກັນກ່ອນວ່າ ບິດຄອຍນີ້ຢູ່ສິນຊັບອັນດັບທີໃດຂອງໂລກ ນະ real time. ຕອນນີ້ບິດຄອຍຢູ່ອັນດັບເຈັດຂອງໂລກ ໂດຍມູນຄ່າ market cap ສະເພາະບິດຄອຍຊື່ໆ ຢູ່ທີ່2.2 trillion US ດອລລາ ຮອງຈາກແຄ່ Google ນັ້ນເອງ. ຮອງຈາກແຄ່ Google Amazon Google ແມ່ນ 2.1 ບິດຄອຍແມ່ນ 2.0. ເຮົາຕ້ອງມາເບິ່ງກັນສິ້ນປີວ່າ ບິດຄອຍຈະຂຶ້ນໄປຮອດສາມໄດ້ບໍ່? ຖ້າຂຶ້ນໄປສີ່ ສະແດງວ່າຈະເປັນອັນດັບທີສອງເລີຍ ທີ່ຮອງຈາກທອງຄຳ ທີ່ມີມູນຄ່າ17 ເກືອບເຂົ້າ18 trillion US ດອລລາ. Trillion ໝາຍເຖິງ18 ລ້ານລ້ານດອລລາສະຫະລັດ. ຕອນນີ້ບິດຄອຍແຄ່ສອງ. ອັນນີ້ສິນຊັບນີ້ຍັງບໍ່ລວມເຖິງອະສັງຫາລິມະຊັບ, ພາບວາດ ແລະ ສິລະປະອື່ນໆ ທີ່ເປັນສິນຊັບໃນໂລກໃບນີ້. ເຮົາຕ້ອງເຮັດແນວໃດນະຕອນນີ້ວ່າ ເຮົາຈະຂາຍດີບໍ່? ເຮົາຈະຖືຕໍ່ ຫຼືວ່າເຮົາຈະກັນ? ແຕ່ກ່ອນອື່ນໝົດ ເຮົາມາຕິດຕາມຂ່າວກ່ອນວ່າມື້ນີ້ຂຶ້ນໄປຮອດເທົ່າໃດ. ແຊເຂົ້າຂອງທາງສ່ວນໂຕ ຂໍອະນຸຍາດແປັບໜຶ່ງ ຂໍອະນຸຍາດແປັບໜຶ່ງ ຂໍອະນຸຍາດແປັບໜຶ່ງ. ໂອເຄ ແຊລະ. ຕາມທີ່ເຮົາຮູ້ກັນ ບິດຄອຍໃນປີທີ່ຜ່ານມາ ໃນ 2 ປີທີ່ຜ່ານມາ ມັນຂຶ້ນເກືອບສີ່ເທົ່າ ຫົກເທົ່າ. ຖ້າໃຜຊື້ທີ່ປະມານ15,000ໄດ້ ຕອນນັ້ນ15,000ເປັນຈຸດທີ່ຕ່ຳທີ່ສຸດ. ຖ້າໃຜຊື້ໃນຊ່ວງ15,000ໄດ້ ຕອນນີ້ມີກຳໄລເຖິງ10 ເທົ່າແລ້ວ. ແຕ່ຖ້າໃຜກ້າຊື້ຕອນ15,000 ຈະຖືວ່າເຈົ້າເກັ່ງເຕີບ. ເພາະໃນເວລານັ້ນມີທັງຄວາມຢ້ານປົກຄຸມຕະຫຼາດ, ບໍ່ມີໃຜກ້າຊື້, ບໍ່ມີໃຜສົນໃຈໃນສິນຊັບນີ້. ບໍ່ແມ້ກະທັ່ງຈະໃຜຈະຫຼຽວມອງ ຫຼືມີຄົນຕິດຕໍ່ວ່າເຂົາຍັງບໍ່ຢາກສົນໃຈ, ເຂົາຍັງບໍ່ຢາກຊິເປີດຮອດ ລາຄາເບິ່ງ ມາເບິ່ງວ່າຕົວເອງຕິດຕໍ່ຢູ່ໃສ, ຈົນບໍ່ກ້າມາເບິ່ງ, ຈົນມາໃຫ້ໃນປີນີ້ ເຊື່ອວ່າຫຼາຍໆຄົນກໍເຊົາດອຍໄປແລ້ວ. ຖ້າໃຜຍັງມີດອຍ ຫຼືວ່າເປີດຊັອດເພື່ອເຮັດຄວາມສ່ຽງ ກໍແນ່ນອນ ຈຸດແຕກຂອງ100,000ກໍໄດ້ທະລຸຂຶ້ນມາແລ້ວ. ຖ້າເຮົາເບິ່ງຕາມ Liquidity Heat Map ຈຶ່ງສະແດງໃຫ້ເຫັນວ່າ ຕອນລາຄາ 100,000ມີວອລຸ່ມມະຫາສານ. ຖ້າຜ່ານໄປໄດ້ ສະແດງວ່າຈຸດ liquidate ຂອງນັກຊັອດຫຼາຍຄົນຈະແຕກ, ເພາະໃນຕອນນັ້ນມີຄົນບອກວ່າ ແລະ ຝັ່ງຂາຊັອດເປັນຝັ່ງທີ່ຂາແຕກ ເພາະວ່າເຂົາເຈົ້າຈະເຮັດຄວາມສ່ຽງ. ບາງເທື່ອນັກລົງທຶນເນາະ ຈະເປີດຝັ່ງຂາລອງຂຶ້ນໄປແລ້ວ ແລ້ວ100,000 ເຮົາຈະລັອກ value ໄວ້ ຫຼືວ່າຮັບ ຫຼືວ່າໃນພາສາທີ່ຂ້ອຍມັກເອີ້ນຄືປະກັນໄພ. ຂ້ອຍຈະວາງເງິນໄວ້ເລີຍ 1/3 ຫຼືວ່າ1/5ຂອງຈຳນວນທີ່ລອງມາ ເພື່ອເປີດຮັບປະກັນວ່າ ຖ້າມັນລົງໄປ ຂ້ອຍຈະໄດ້ເງິນ, ຖ້າຂຶ້ນໄປ ເຖິງຊັອດ ຂາຊັອດຈະບໍ່ໄດ້ ແຕ່ວ່າຂາລອງກໍເພີ່ມຂຶ້ນມະຫາສານ. ນັ້ນຄືເທັກນິກໃນການເທຣດ ແລະ ໃນມື້ວານນີ້ມີຄົນແຕກຂາຊັອດໄປເຖິງເທົ່າໃດ ເທົ່າໃດຈັກຄົນ 100 ລ້ານຄົນ. ຫຼື 100 ລ້ານ US ດອນລາ. ນະ ບໍ່ແມ່ນຕອນ ບໍ່ແມ່ນວານນີ້ເນາະ ມື້ເຊົ້ານີ້ ມື້ເຊົ້ານີ້ ຈຸກຄືເດ ໃສ່ມາ ໃສ່ມາ ໂອເຄ ແລະ exchange ທີ່ liquidate ຫຼາຍສຸດແມ່ນ Binance ກັບ OKX ກໍບໍ່ແປກໃຈ ເພາະສອງເວັບເທຣດນີ້ຄືອັນດັບໃຫຍ່ ອັນດັບທັອບໆຂອງໂລກຢູ່ແລ້ວ. ໂອເຄ ຈຸດ liquidate ແມ່ນ 100,000 ຖືວ່າພິສູດໄດ້ວ່າສາມາດຜ່ານໄດ້ ແລະກໍແຕກໄປ. ຍິນດີສຳລັບໃຜທີ່ຖືມາ ໃຜທີ່ຕິດຕາມເຮົານຳກັນມາຕັ້ງແຕ່ຊ່ວງຕົ້ນປີ ຕອນເຮົາຍັງບໍ່ໄດ້ສ້າງຊ່ອງນາຍໃໝ່ເທື່ອ ເຮົາຍັງເປັນແຄ່ໂຕນ້ອຍໆໃນຕະຫຼາດ ເຮົາກະຢາກຮູ້ວ່າຕະຫຼາດຈະຜັກດັນໄປຮອດໃສ. ວັນນີ້ມາຕິດຕາມກັນວ່າບິດຄອຍຈະໄປຮອດໃສກັນບໍ່. ແຕ່ກ່ອນອື່ນ ຢາກໃຫ້ມາຕິດຕາມຂ່າວຈັກໜ້ອຍໜຶ່ງກ່ອນວ່າ ເຮົາຈະເຮັດແນວໃດດີ. ບິດຄອຍ 100,000 ແລ້ວ ໂອເຄ. ສະບາຍດີທຸກຄົນ ສະບາຍດີ. ຖ້າໃຜເຂົ້າມາຢ່າລືມກົດໄລກົດແຊກັນແດ່ເດີ ວ່າຈະເປັນແນວໃດ. ໂອເຄ ເຮົາມາເລີ່ມຕົ້ນກັນທີ່ ເອົາອັນນີ້ກ່ອນ ເອົານີ້ກ່ອນຊະ. ເຈີໂຣມ ພາເວລ ມີແຜນທີ່ຈະຫຼຸດດອກເບ້ຍອີກພາຍໃນເດືອນ 12 ນີ້. ເຮົາມາເບິ່ງປະຕິທິນກັນກ່ອນເນາະ ວ່າມັນຈະມື້ໃດເນາະ. ໂອເຄ ໂອເຄ ວັນສຸກນີ້ເຮົາມີ ວັນສຸກນີ້ເຮົາມີ Non-Farm Payroll ເນາະ. ໃນອາທິດໜ້າຈະປະກາດ CPI ພ້ອມກັບຕົວເລກອັນໜຶ່ງທີ່ສຳຄັນ ນັ້ນກໍຄືການຫຼຸດອັດຕາດອກເບ້ຍຂອງທະນາຄານກາງສະຫະລັດອາເມລິກາ. ເພາະວ່າຫຍັງ? ທົ່ວໂລກຖືສະກຸນເງິນໂດລາເປັນຫຼັກ ເປັນສຳຮອງ ເງິນສຳຮອງ reserve ຂອງປະເທດຕົວເອງ ທົ່ວໂລກ ທຸກປະເທດ ລວມເຖິງປະເທດລາວເອງ. ຕອນນີ້ແນວໂນ້ມຂອງຄ່າເງິນໂດລາມີສິດອ່ອນລົງຕໍ່ເນື່ອງ. ຕອນນີ້ຈີນກໍເທຂາຍທະນະບັດໂດລາອອກ, ຍີ່ປຸ່ນ, ອອສເຕຣເລຍກໍເລັ່ງເທຂາຍ ເພື່ອປ້ອງກັນຄວາມສ່ຽງທີ່ຈະເກີດຂຶ້ນໃນໂດລາອ່ອນ. ເມື່ອໂດລາອ່ອນ, ສະກຸນເງິນພາຍໃນປະເທດຂອງຕົວເອງໃນທຸກປະເທດກໍຈະມີມູນຄ່າທີ່ສູງຂຶ້ນ, ລວມເຖິງປະເທດລາວ. ຖ້າໃຜຕິດຕາມນຳກັນໃນປີກ່ອນ, ເງິນໂດລາຢູ່ທີ່ 27,000 ກີບ, 27,000 ກີບໂດລາຕໍ່ 1 ໂດລາ, ແຕ່ ນະ ປັດຈຸບັນເງິນໂດລາຕອນນີ້ຢູ່ທີ່ 21,700. ເຮົາຈະເຮັດແນວໃດດີ? ຖ້າໃຜຍັງຖືຕອນນັ້ນຢູ່ກໍຖືວ່າຈຸກໜັກ, ກໍເຫັນນັກເທຣດ ແລະ ນັກລົງທຶນຫຼາຍຄົນກໍຍັງຖືເງິນໂດລານີ້. ໂດລາມີແນວໂນ້ມທີ່ອ່ອນຕໍ່ເນື່ອງ, ເລີຍເຮັດໃຫ້ທຸກຄົນເທຂາຍໂດລາ ແລ້ວນຳເງິນນັ້ນໄປຊື້ໃນສິນຊັບ, ບໍ່ວ່າຈະເປັນບິດຄອຍ, ບໍ່ວ່າຈະເປັນຄຳ ຫຼືວ່າຈະເປັນຕະຫຼາດຫຸ້ນ ທີ່ 2 ປີທີ່ຜ່ານມາ ມັນເພີ່ມຂຶ້ນຢ່າງຕໍ່ເນື່ອງ. ແຕ່ເຮົາຈະເນັ້ນໜັກເຖິງ ໂອເຄ ເຮົາມາໂຟກັສທີ່ລາຄາຄຳກ່ອນນິດ. ລາຄາຄຳມີແນວໂນ້ມຂາລົງ ເພາະວ່າຫຍັງ? ຕອນນີ້ທອງຄຳຂຶ້ນໄປຮອດ 2,786 ໂດລາຕໍ່ອອນ. ມັນຂຶ້ນຮອດ ແຕ່ກໍລົງມາ ແລະ ທຳລາຍໂຄງສ້າງ ແລະ ພະຍາຍາມຂຶ້ນໃໝ່, ແຕ່ຕອນນີ້ກຳລັງພິສູດກັນວ່າມັນຈະຂຶ້ນຕໍ່ ຫຼືວ່າມັນຈະລົງມາ. ແຕ່ທີ່ເຮົາຮູ້ກັນ ໂອ້ ສະບາຍດີຊີວິນ, ສະບາຍດີສາລະວຸດ. ເອົາແບບນີ້ລະຈານ ເອົາແບບນີ້ແຫຼະ. ຄຳເຮົາຍັງເບິ່ງເປັນຂາລົງຢູ່, ຄຳຍັງເປັນຂາລົງຢູ່. ແຕ່ຖ້າມື້ອື່ນມີ Non-Farm Payroll ແລະ ມີສັນຍານແທ່ງມະຫັດສະຈັນເກີດຂຶ້ນເປັນແທ່ງຂາຂຶ້ນ, ກໍອາດຈະໃຫ້ລາຄາຄຳຂຶ້ນໄປຮອດ 3,000 ໂດລາໄດ້. ແຕ່ເຖິງຈັ່ງໃດ ເຮົາກໍບໍ່ປະໝາດ, ເຮົາກໍບໍ່ປະໝາດ. ຖ້າໃນການເທຣດຕອນນີ້ ຄຳຕອນນີ້ຄືເຮົາຟັງເນັ້ນຂາລົງ ແລະ Stop Loss ເຮົາກໍຢູ່ທີ່ 26666 ກັນຄວາມສ່ຽງໄວ້ 2666 ຢ່າງນີ້. ນີ້ ຄັນນີ້ເປີດ ຂ້ອຍຊິຕອນນີ້ນະ ຄັນຂ້ອຍຊິເທຣດຕອນນີ້ ໂອເຄ Stop Loss ຢູ່ທາງ 3,000 ຈຸດ ໂອເຄ Stop Loss 3,000 ຈຸດ Take Profit ຢູ່ທີ່ 8 ເປີເຊັນ ກໍຄື ໂອ້ຍ 3,000 ຈຸດເນາະ ຂໍໂທດ. ໂອ້ Take Profit ຢູ່ທີ່ 23,000 ຈຸດ ໂອເຄ ແມ່ນລະ. ເຮົາມາຕິດຕາມກັນວ່າລາຄາຄຳຊິໄປໃສ. ແຕ່ຖ້າລາຄາຄຳແທ່ງນີ້ເປັນຈັ່ງໃດ? ການລົງທຶນໃນຄຳແທ່ງນັ້ນ ເຮົາຄວນລົງທຶນໃນໄລຍະຍາວ ຫຼືຖ້າໃຜບໍ່ສາມາດຊື້ເປັນຄຳແທ່ງ ກໍສາມາດຊື້ເປັນເງິນອອມໄດ້ ນັ້ນຄືແອັບ Easy Gold. 100,000 ກີບກໍສາມາດຊື້ໄດ້ ແລະ ຂໍຢ້ຳວ່າ ເຮົາຄວນມີພອດຄຳຢູ່ທີ່ 5 ຫາ 10% ໃນພອດເຮົາ ເພື່ອປ້ອງກັນຄວາມສ່ຽງຂອງຄ່າເງິນ ບໍ່ໄດ້ປ້ອງກັນ ຄຳບໍ່ໄດ້ເນັ້ນການທີ່ຈະຫວັງລວຍ ຫວັງເຕີບໂຕ ແຕ່ຄຳນັ້ນເຮົາລົງເພື່ອຄວາມໝັ້ນຄົງຂອງຊີວິດ ມັນ stable ຫຼາຍ ມັນ stable ອີ່ຫຼີຄຳ ຄວນມີເນາະ ຄວນມີ ເພາະອີກຢ່າງ ຖ້າໃຜຈະຄິດຈະແຕ່ງງານກໍຄວນຈະຊື້ໄດ້ລະຕອນນີ້ ເພາະຄຳເລີ່ມລົງ ຫຼືວ່າຖ້າອີກປະມານທິດໜ້າ ຄຳໜ້າຈະເລີ່ມລົງ. ເຮົາມາຕໍ່ກັນທີ່ບິດຄອຍ ບິດຄອຍວ່າຈັ່ງໃດ? ຖ້າໃຜເອົາໂພສໃນມື້ວານນີ້ເນາະ ຂ້ອຍສິນເອງ ຕີເທຣນລາຍຂາຂຶ້ນໄວ້ນີ້ກັບນີ້ ຖ້າເບຣກນີ້ອອກໄປ ເຮົາຈະໂພສຂຶ້ນ ຕອນນັ້ນມັນເບຣກຕອນປະມານ 3 ໂມງ 3 ໂມງ ປິດ 7 ໂມງ 7 ໂມງປັບຄວນຊື້ເລີຍ ແຕ່ເຮົາກໍບໍ່ຮູ້ດອກວ່າມັນຈະຂຶ້ນ ແຕ່ເຮົາກໍຄວນຊື້ເລີຍ stop loss ເຮົາຢູ່ທີ່ 92,000 ເປັນ stop ທີ່ສຳຄັນ ຖ້າມັນຂຶ້ນ ຕອນນີ້ມັນຂຶ້ນແລ້ວເນາະ ຕອນນີ້ມັນຂຶ້ນລະ ເຮົາກໍຄວນເຮັດຫຍັງຕໍ່ນີ້? ສຳລັບຂ້ອຍຕອນນີ້ຄືເບິ່ງຕະຫຼາດໄປກ່ອນ ເພາະຫາກໍຂຶ້ນມາ ເຮົາຍັງບໍ່ຮູ້ວ່າມັນຈະຂຶ້ນໄປຮອດໃສ ແລະ ຍັງບໍ່ມີສັນຍານບອກສິ່ງໃດໆບອກວ່າເປັນສັນຍານຂາລົງເລີຍ ທຸກໂຕເປັນສັນຍານຂາຂຶ້ນເບິດ ຫຼືຖ້າໃຜຈະເທກ ຫຼືຖ້າໃຜຍັງຖືຢູ່ຂ້ອຍຢູ່ stop loss ຄືມັນ stop loss stop profit ເຮົາຢູ່ທີ່ 98,500 ຫຼືຖ້າຂຶ້ນໄປຕໍ່ກໍໂຊກດີ ແຕ່ຖ້າລົງມາຕີທີ່ 98,000 ເຮົາກໍເກັບກຳໄລກັບບ້ານເລີຍ. ນັ້ນກໍຄືກາບ 4 ຊົ່ວໂມງ ຫຼືວ່າກາບມື້ເດ? ກາບມື້ເຮົາເຂົ້າໄປຕັ້ງແຕ່ວັນທີ 18 ຫາ 19 ກັນຍາ ເຮົາເຂົ້າຕັ້ງແຕ່ເດືອນ 9 ຕອນນີ້ຍັງຖືໂພຊິຊັນຢູ່ ຕອນນີ້ຍັງຖືໂພຊິຊັນຢູ່ ເປັນໂພຊິຊັນຂາສະປອດທຳມະດາ. ຕອນນີ້ເຮົາກຳໄລໄປແລ້ວຢູ່ 61% ຫຼືຖ້າໃຜເທຣດຟິວເຈີ ແລະໃຊ້ເລເວີເຣຈຢູ່ທີ່ 10x ບໍ່ເກີນນັ້ນ ໃຊ້ເລເວີເຣຈຢູ່ 10x ບໍ່ເກີນນັ້ນ ຕອນນີ້ກຳໄລລະ 600% ລົງທຶນແສນໜຶ່ງ ໄດ້ລະ 600,000 ລົງທຶນລ້ານໜຶ່ງໄດ້ລະ 6 ລ້ານ ລົງທຶນ 100 ລ້ານໄດ້ລະ 600 ລ້ານ. ແຕ່ຢ່າລືມ ຖ້າຕອນນັ້ນນະ ຂ້ອຍເສຍ ຂ້ອຍຈະເສຍຢູ່ທີ່ 8% ໝາຍຄວາມວ່າຈັ່ງໃດ? ຂ້ອຍລົງທຶນແສນໜຶ່ງ ຂ້ອຍເສຍລະ 8,000 ລົງທຶນລ້ານໜຶ່ງ ຂ້ອຍເສຍເງິນລະ 80 ຂ້ອຍລົງທຶນ 100 ລ້ານ ຂ້ອຍເສຍເງິນລະ 8 ລ້ານ. ນັ້ນແຫຼະສິ່ງສຳຄັນຂອງການ money management ເຮົາຕ້ອງຄິດ worst case ເຮົາຕ້ອງຄິດ worst case ຕະຫຼອດເວລາ. ຖ້າມັນລົງມາ ເຮົາພ້ອມຮັບຄວາມສ່ຽງນີ້ບໍ່? ເຮົາພ້ອມທີ່ຈະເສຍເງິນກ້ອນເຫຼົ່ານີ້ບໍ່ ທີ່ມັນຈະໄປ? ໂອເຄ ນັ້ນຄືກາບໜຶ່ງມື້ ບໍ່ຕ້ອງເຮັດຫຍັງ ຍັງບໍ່ມີສັນຍານໃຫ້ອອກ ເຮົາກໍຖືຕໍ່ໄປ ໂອເຄເນາະ. ຫຼືຖ້າມັນລົງມາ stop loss ເຮົາກໍຢູ່ stop profit ເຮົາຢູ່ກັບ 85,000 ມັນກໍບໍ່ເປັນຫຍັງ ກໍຖືວ່າເຮົາຖືມາຫຼາຍ 2 ເດືອນ ເກືອບ 3 ເກືອບ 3 ໂອເຄ ເຮົາມາຕໍ່ທີ່ອີເທີຣຽມ ເປັນກຳໄລຂອງໃຜລະ ຫຼາຍໆຄົນ ໂດຍສະເພາະສາລະວຸດ ເພິ່ນເຂົ້າອໍເດີມາດົນ. ເຮົາເບິ່ງກາບທີ່ 4 ຊົ່ວໂມງກ່ອນເນາະ 4 ຊົ່ວໂມງເປັນເທຣນລາຍຂາກົດ ນີ້ ເຮົາຕີເທຣນລາຍນີ້ໄວ້ ຖ້າກົດ ຖ້າເບຣກນີ້ອອກໄປ ເຮົາຈະ follow buy ເຮົາ follow buy ຢູ່ທີ່ 3650 3,650 ເຮົາເປີດ follow buy ຕອນນີ້ເຮົາມີກຳໄລແລ້ວຢູ່ທີ່ 8% ຂອງອີເທີຣຽມ 8% ແລ້ວ. ເຮົາຄວນເຮັດຫຍັງ? ກະແນ່ນອນ ເຮົາບໍ່ຕ້ອງເຮັດຫຍັງ ເບິ່ງຕະຫຼາດແລ້ວກະຍິ້ມຕໍ່ໄປ ເພາະວ່າເຮົາບໍ່ຮູ້ດອກວ່າມັນຈະຂຶ້ນຫຼືລົງ ແຕ່ເຮົາຮູ້ວ່າຖ້າເຮົາເສຍ ເຮົາຈະເສຍຢູ່ເທົ່ານີ້ ແລະ ຕອນເຮົາໄດ້ຈະໄດ້ຫຼາຍກວ່າຕອນທີ່ເຮົາເສຍ. ເຂົ້າໃຈ ເກັດເນາະ ເກັດເນາະ. ແລ້ວເຮົາເບິ່ງຕໍ່ກັນທີ່ BNB BNB ເຮົາ ໂອ້ ເສຍດາຍ ມື້ເຊົ້ານີ້ເນາະ ມັນລົງມາທີ່ເສັ້ນ 38.2 ລົງມາປັບ ລົງມາພໍໄດ້ແຕະເສັ້ນແລ້ວຂຶ້ນຕໍ່. ຂ້າພະເຈົ້າຖື ສິນເອງ ຖືໂພຊິຊັນມາຕັ້ງແຕ່ 6,400 ຢາກເປີດກາດເບິ່ງເນາະ ແຕ່ມັນຢູ່ຄົນລະໜ້າໄປ ກໍບໍ່ເປັນຫຍັງ ດຽວເອົາໄວ້ຮອບໜ້າຈະເປີດໂພຊິຊັນໃຫ້ເບິ່ງ ສັນຍາ ສັນຍາ ສັນຍາ. ເຮົາມາເບິ່ງເທຍກ່ອນເນາະ ເຮົາເບິ່ງເທຍ ຕອນນັ້ນທີ່ມັນຂຶ້ນມາ ຕອນນີ້ເຮົາຍັງຖືໂພຊິຊັນຂາຊັອດໄປຢູ່ ລົງມານີ້ ເຮົາຕີ ຕອນເລີ່ມຕົ້ນເນາະ ເຮົາມີເສັ້ນ ເຮົາມີແພັດເທີນສາມຫຼ່ຽມເກີດຂຶ້ນ ຖ້າເບຣກນີ້ໄປ ເຮົາ follow buy ນີ້ ພ້ອມກັບສັນຍານແທ່ງຂຽວທຳອິດ ເຮົາ follow ຂຶ້ນ ແລະ ເຮົາຈະເຂົ້າເພີ່ມຢູ່ທີ່ເສັ້ນທີ່ 38.2 ລົງມາພໍດີ ເສັ້ນ 38.2 ລົງມາຮັບສອງເທື່ອ ບ່ອນນີ້ກັບບ່ອນນີ້ ແຕ່ຖ້າໃຜບໍ່ຕັ້ງບ່ອນນີ້ໄດ້ ຄືໜ້າຈະບໍ່ໄດ້ ຕ້ອງໄດ້ຕັ້ງໄວ້. ຕອນນີ້ເຮົາຍັງຖືໂພຊິຊັນຢູ່ ແລະໂຊ ແທ່ງຂຽວມາລະ ສຸດມາລະ. ໂຊລານາ ຫຼຽນມີມຂຶ້ນຍ້ອນໂຊລານາຊ່ວງນີ້. ຕອນນີ້ລົງມາທີ່ເສັ້ນ 38.2 ລົງມາຮັບ ລົງມາຮັບ ຫຼືເປັນຂາຄໍເຣັກຊັນ. ເຮົາເບິ່ງງ່າຍໆເນາະ ເຮັດແບບນີ້ ຫຼືເປັນຂາເສັ້ນ ABC A B C ແລະໂຊມີໄດເວີເຈີນຢູ່ບ່ອນນີ້ ແລະໂຊມີໄດເວີເຈີນຢູ່ບ່ອນນີ້. ນີ້ສັນຍານຂາຂຶ້ນ ນີ້ພໍດີ ແລ້ວສະຕັອບກໍຢູ່ຕ່ຳ ແມ່ນເປັນຈັງຫວະທີ່ເຮົາຄວນເຂົ້າໃນຕອນນີ້ ຊື້ເສັ້ນ 38.2. ຖາມວ່າຈັງຫວະນີ້ເຂົ້າໄດ້ບໍ່? ເຂົ້າໄດ້ ແຕ່ກໍຖ້າເຮົາຂຶ້ນມາຂະໜາດນີ້ແລ້ວ ເຮົາກໍຕ້ອງເອົາສະຕັອບລອສຂຶ້ນມາໜ້າທຶນ ຕາມສະຕັອບລອສກໍບໍ່ເປັນຫຍັງ ເຮົາມາເຂົ້າໃໝ່ຢູ່ພອດນີ້ ຢູ່ບ່ອນເສັ້ນ 38.2 ໃໝ່. ແລະມີສັນຍານຄອນເຟີມຫຼາຍຢ່າງໜຶ່ງ ໜຶ່ງ ນັ້ນກໍຄືສັນຍານໄດເວີເຈີນ RSI ເປັນຂາຂຶ້ນ ແຕ່ວ່າລາຄາເປັນຂາລົງ ແລະສະຕັອບລົງມາຕ່ຳກວ່າ ແລະຣີເຊັດໃໝ່. ນີ້ເຮົາມາເຂົ້າບ່ອນນີ້ ມີໂອກາດທີ່ຈະຂຶ້ນ. ຕອນນີ້ບໍ່ຕ້ອງເຮັດຫຍັງ ນັ່ງຖືໂພຊິຊັນໄປຕໍ່ໄປ. ເປເປ້ ຫຼຽນຕົວກົບ ໂອ້ ເສຍດາຍ ຂ້ອຍຖືກສະຕັອບລອສຫຼາຍເທື່ອ ເພາະວ່າບໍ່ໄດ້ເຂົ້າມາແຕ່ຢູ່ລຸ່ມເນາະ ແຕ່ເຮົາຕ້ອງມາຫາຈັງຫວະເຂົ້າຢູ່ເທິງ. ຈັງຫວະເຂົ້າຂອງຂ້ອຍແມ່ນ RSI ຕ່ຳກວ່າ 25 ບ່ອນນີ້ ໂມເມັນຕັມຕ່ຳ ເຮົາຂຶ້ນມາລະ ວັດຟີໂບເລີຍ ລົງມາທີ່ເສັ້ນ 38.2 ແລະ RSI ລົງມາຕ່ຳກວ່າສູນ ລົງມາຣີເຊັດເນາະ ຄືຕີນີ້ ຄືຕີນີ້. ເຊເບິ່ງ ວາດພາບ ວາດພາບ ນີ້ ໂອເຄເນາະ ເດີ ໂອ້ ບໍ່ໄດ້ ໄດ້ບໍ່? ບໍ່ໄດ້ ຕົວນີ້ຫວາ ບໍ່ໄດ້ຕີ ເອົາຈັ່ງຊີ້ຊະ ໂອເຄ ນີ້ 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 ສະວິງໂລ ທູ ສະວິງໄຮ ແລ້ວລົງມາໂລນີ້ ໂອກາດບໍ່? ໂອກາດບໍ່? ເຮົາບໍ່ຮູ້ເນາະ ເຮົາບໍ່ຮູ້. ແລ້ວເຮົາເບິ່ງຈຸດນີ້ ຈຸດນີ້ ສະວິງໂລ ທູ ສະວິງໄຮ ບ່ອນນີ້ ແລ້ວລົງມາໂລ ຊິມີສິດຂຶ້ນບໍ່? ເຮົາກໍບໍ່ຮູ້ ແຕ່ວ່າຕອນນີ້ຖືໂພຊິຊັນຂາລອງໄວ້ຢູ່. ສັນຍານທິດເທີໜ້າຊິເປີດກຣາຟໃຫ້ເບິ່ງ. ຕໍ່ໄປຄືເປເປ້ ບໍ່ແມ່ນເປເປ້ ຕໍ່ໄປແມ່ນຊິບະ ຫຼຽນນ້ອງໃໝ່ ຊິບະອິນຸ. ຕອນນີ້ເຮົາເບຣກສາມຫຼ່ຽມອອກມາລະ ເຮົາຟອລໂລບາຍ ຕອນນີ້ກໍຖືໂພຊິຊັນຢູ່ ອາດຈະສຽວໆບ່ອນນີ້ ສຽວໆ ຕອນມື້ວັນຊາດພໍດີ ແຕ່ຖ້າຍັງຖືໂພຊິຊັນຢູ່ກໍຍັງໂອເຄ. ຕໍ່ໄປແມ່ນ OP OP ເບຣກສາມຫຼ່ຽມຕັ້ງແຕ່ວັນທີ 21 ພະຈິກ ແລ້ວເຂົ້າອໍເດີທີ 22 ແລະຕອນນີ້ກໍຍັງຖືໂພຊິຊັນຢູ່ ບໍ່ໄດ້ຫຍັງ. ຖ້າຕໍ່ໄປ ຖ້າຕໍ່ໄປ ARB ເລີ່ມຂຶ້ນລະ. ຖ້າໃຜມີຄຳຖາມຫຍັງສາມາດພິມຖາມເອົາໄວ້ໄດ້ເດີ ເພື່ອເປັນທັງປະໂຫຍດຂອງຕົວເອງ ແລະປະໂຫຍດຕໍ່ຄຳຖາມ ເພື່ອຫຍັງ ເຮົາຢາກຮູ້ວ່າເຮົາມີຄົນຕິດຕາມເຮົາບໍ່ ເຮົາເຮັດຈັ່ງໃດໄດ້. ໂອເຄ ARB ມີສິດຂຶ້ນ ເອົາອີກຊະ ມີສິດຂຶ້ນໄປທີ່ 4 ຫຼຽນ ຖ້າໃຜຖືສະປອດມາກໍຍັງໂຊກດີ ແລະມີສິດທີ່ຈະຂຶ້ນໄປຕໍ່ເລື້ອຍໆ. ໂອເຄ ຕໍ່ໄປ AVAX AVAX ຂ້ອຍເວົ້າຫຼາຍຄົນໄດ້ວ່າ ສະປອດເຮົາເຂົ້າຢູ່ທີ່ຕັ້ງແຕ່ 35 ຫຼຽນຕໍ່ໂດລາ ຕອນນີ້ມັນຂຶ້ນໄປລະ 55 ຫຼຽນ ພີກສຸດ ແລະສະຕັອບຕອນນີ້ຍັງເປັນເລີ່ມຕັດລົງຢູ່ລຸ່ມ ແລະລາຄາພະຍາຍາມເຮັດໄຮຕໍ່ໄປ ເຮັດໄຮຕໍ່ໄປ ແລະລາຄາເປົ້າໝາຍເຮົາກໍເຊື່ອວ່າຊິ 280 ໂດລາ ຫຼື ແລະລາຄາສູງສຸດນັ້ນຢູ່ທີ່ 678 ໂດລາ ວັດຈາກຟີໂບນັດຊີເນາະ. ຖາມວ່າຕີຟີໂບຫຍັງ? ເຮັດຟີໂບໄວ້ເພື່ອເປັນຂາຄໍເຣັກຊັນເນາະ. ຕໍ່ໄປແມ່ນ Aptos APT ປະຊຶ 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 ໂອ້ ບໍ່ແມ່ນເນາະ ໂອນໄວ້ ໂອ້ ຕົວນັ້ນນະ Aptos ໂອເຄ Aptos ເຮົາຈະເຮັດຫຍັງຕໍ່ໄປ? ຕອນທີ່ວັດຂຶ້ນມາ ຕອນມັນຢູ່ swing high ນີ້ເນາະ ຂ້ອຍຖ້າມັນຢູ່ທີ່ ລົງມາທີ່ 28.2 ພໍດີ ລົງມາທີ່ 50% ພໍດີ ກະບໍ່ໄດ້ຕັ້ງໂອເດີເນາະ ກະໄດ້ເຂົ້າຢູ່ 28.2 ຫັ້ນແຫຼະ. ຕອນນີ້ ຕອນເຂົ້າທີ່ 11 ໂດລາ ຕອນນີ້ແມ່ນ 14 ຄືວ່າກະຍັງກຳໄລ ຍັງກຳໄລ. ຖ້າຕໍ່ໄປ ຄິດວ່າ Aptos ອາດຈະຂຶ້ນໄປຮອດໃສດີ? Aptos ມີສິດຂຶ້ນໄປຮອດ ເອົາຈຸດທຳອິດກ່ອນເນາະ 33 ໂດລາ ແລະ ລາຄາສູງສຸດແມ່ນ 88 ໂດລາ. ວັດໃຈ ວັດໃຈ ວັດໃຈ. Uniswap ຕີ Fibo ເພື່ອຫາຂາ position ຊື່ໆ. ຕອນນັ້ນມັນຢູ່ນີ້ ເຮົາລົງມາ retest ຕອນ retest ຢູ່ນີ້ ລົງມາ retest ພໍດີເລີຍ 68.2 ແລ້ວຕ້ອງວັດ target ນ້ອຍໆ ເຮົາເບິ່ງຊື່ໆ. ໂອກາດທີ່ຈະຂຶ້ນ swing ທຳອິດແມ່ນ 27 ໂດລາຕໍ່ unit ແລະ ລາຄາເປົ້າໝາຍທະວີສອງແມ່ນ 72 ໂດລາ ແລະ ເປົ້າໝາຍສຸດທ້າຍ ແລະ ເປົ້າໝາຍສຸດນັ້ນຢູ່ທີ່ 200 ໂດລາຕໍ່ Uniswap ໂອກາດຂຶ້ນຮອດ ກະເຊຍເນາະ ເຊຍ ໃຫ້ຖືທັງ spot ໃຫ້ຖືທັງ future future ລິບຢູ່ຕົງຊ່ວງ ຕອນນີ້ຍັງເປັນຂາຂຶ້ນຢູ່. Link Link Stock ກະເລີ່ມຕ່ຳ ອາດຈະຍັງບໍ່ພ້ອມ ແຕ່ຖ້າໃຜຍັງຖືຢູ່ກໍແນະນຳໃຫ້ຖືຕໍ່ໄປເນາະ ເພາະຍັງມີສິດ ເພາະຍັງມີສິດຂຶ້ນໄປຕໍ່. ມາລະ ມາລະ ມາຕິດຕາມພ້ອມກັນວ່າເຮົາຈະຂຶ້ນໄປຮອດໃສ. ຂໍຫຼຽນເປັນຫຼຽນສຸດທ້າຍ ຫຼຽນຫຍັງດີ ຫຼຽນຫຍັງດີ People People ເອົາບ້ອງຊະ. ມີໃຜຢາກສ່ອງຫຼຽນບໍ່? ໂລໂກ້ບັງ ໂອ້ ໂລໂກ້ ໂອເຄ. ໂອເຄ ໂອເຄ ໂອ້ຍ ເຮົາໜ້າຈະໃສ່ນີ້ sorry sorry sorry. ສະບາຍດີແບັງ ສະບາຍດີ. ຊ່ວງນີ້ໄດ້ຖືຫຼຽນຫຍັງບໍ່ເນາະ ຊ່ວງນີ້? ບອກຫຼາຍເທື່ອ ຍັງບໍ່ໄດ້ບອກເນາະ ຍັງບໍ່ໄດ້ບອກເນາະ ແຕ່ແນະນຳໃຫ້ບິດຄອຍແຕ່ດົນເນາະ ບໍ່ຮູ້ວ່າຊື້ຢູ່ບໍ່ເນາະ? ຖ້າຊື້ລະກົດໄລ້ໃຫ້ແດ່ເດີ. ຕໍ່ໄປກຳໄລຢູ່ບໍ່ຊ່ວງນີ້? ໂອເຄ ແບບນີ້ໄດ້ບໍ່ ຈານຫຼັງ? ດຽວໆໆ ໂອ້ ບໍ່ໄດ້ ບໍ່ໄດ້ ບໍ່ຊື້ເລີຍ. ໂອເຄ ໜ້າຈະໄດ້ລະ ມາ. ສະບາຍດີແບັງ ເຮົາມາທີ່ຫຼຽນນີ້ເນາະ WLD WLD ເຮົາເຫັນເປັນໃດ? ຕອນນີ້ RSI ຍັງຢູ່ເໜືອກວ່າ 50 ແລະ Stoch ຕັດຢູ່ລຸ່ມຕັ້ງແຕ່ມື້ວານນີ້. ຖ້າເປັນຂ້ອຍ ຖ້າຊິຖື position ຢູ່ ກໍຄວນຖືເນາະ ເພາະຂ້ອຍຍັງຖືຄືກັນ ແລະ ລາຄາເປົ້າໝາຍຍັງຢູ່ຕ່ຳຫຼາຍ ຍັງຢູ່ພື້ນຫຼາຍ ເຫັນບໍ່? ຍັງຢູ່ພື້ນຫຼາຍ. ລາຄາ high ກ່ອນມັນຢູ່ທີ່ 11 ຫຼຽນ ແລະ ລາຄາວັດຈາກ Fibonacci ລາຄາທີ່ເຮົາຈະ take profit ສຸດວິດແມ່ນ 18 ຫຼຽນ ແລະ ລາຄາສູງສຸດທີ່ເຮົາຈະ take profit ຖ້າມີສິດຮອດ ຖ້າມີສິດຮອດ ນັ້ນກໍຄື 50 ໂດລາ ຖ້າຂຶ້ນຮອດ ອຸ້ຍ ກຳໄລນັບບໍ່ຖ້ວນເນາະ ຄືລຸງສະໂລກພາເວົ້າ. ໂອເຄ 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 ແລ້ວເຮົາມາເບິ່ງກັນທີ່ອັນນີ້. ຕອນນີ້ຄວາມໂລບໃນຕະຫຼາດຢູ່ທີ່ 84 ຍັງບໍ່ extreme ຕອນນີ້ extreme greed ແລ້ວ. ເຮົາມີຄວາມໂລບກັນສຸດໆ ທຸກຄົນເຂົ້າມາຕະຫຼາດເພື່ອຫວັງທີ່ຈະໄດ້ກຳໄລ ແລະ ຈະມີໃຜຈັກຄົນບໍ່ທີ່ເຂົ້າມາຕະຫຼາດແລ້ວຈະໄດ້ກຳໄລອອກໄປ? ຕອນນີ້ໄດ້ກຳໄລຢູ່ ເພາະຍັງບໍ່ໄດ້ປິດ position ແລະ ຍັງບໍ່ໄດ້ຂາຍອອກ. ໃນອະນາຄົດເຮົາຍັງບໍ່ຮູ້ ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ຕະຫຼາດຈະເປັນແນວໃດ? ຕອນນີ້ທຸກຄົນກຳລັງຍິ້ມ ທຸກຄົນເຂົ້າມາດ້ວຍຄວາມຫວັງ ດ້ວຍຄວາມໂລບ ແລະ ກະຄວາມຢ້ານ. ສອງສິ່ງ ສອງສາມສິ່ງນີ້ແຫຼະ ຄືໂຕສຸດລ້າງນັກເທຣດ ແລະ ນັກລົງທຶນ. ເຮົາຄວນຊື້ຕໍ່ດີບໍ່? ເຮົາຄວນທີ່ຈະນັ້ນດີບໍ່? ເຮົາມາພິຈາລະນາຕາມແຜນເຮົາ, ເຮົາຄວນມີລະບົບທີ່ດີ, ເຮົາຄວນມີເທັກນິກ ເຮົາຄວນມີ mindset ທີ່ດີ ເພາະ mindset ຄືສິ່ງສຳຄັນໃນການລົງທຶນ. ຕະຫຼາດຍ່ອມມີຂຶ້ນ ແລະ ມີລົງ. ຕອນນີ້ຕະຫຼາດຈະເປັນຂາຂຶ້ນຢູ່ ເຮົາຈະບໍ່ເຮັດຫຍັງ ເຮົາຈະຢູ່ຊື່ໆ ເບິ່ງຕະຫຼາດໄປ. ແຕ່ເຮົາຕ້ອງມີ position ໃດ໋ ມີທັງ spot ມີທັງ future ເພື່ອເຮັດຄວາມສ່ຽງຂອງກັນແລະກັນ. ແລະ ສຸດທ້າຍນີ້ ເຮົາໃກ້ຈົບລະ ແລະ ສຸດທ້າຍນີ້ເນາະ ຝາກສະໝັກເທຣດນຳ Bitbull ໄດ້ຮັບຄ່າທຳນຽມສ່ວນຫຼຸດໃນການເທຣດຢູ່ 20% ແລະ ທຸກຄັ້ງທີ່ເຈົ້າເທຣດ ຈະໄດ້ຄ່າທຳນຽມກັບຄືນໄປທັນທີອີກ 20% ນຳ. ໂອ້ ແລະ ຖ້າໃຜມາສະໝັກກັບ Bitbull ເນາະ ມີສິດ ຖ້າໃຜມີເງິນໃນພອດ 100,000 ໄປ ຈະໄດ້ຮັບສ່ວນຫຼຸດພິເສດໃນການເທຣດອີກສອງເທົ່າເລີຍເນາະ ສອງເທົ່າ. ຖ້າໃຜຢາກເທຣດນຳ Bitbull ມີຫ້ອງ signal ໃຫ້ທັງ spot ແລະ future ຝາກ Bitbull ແດ່ເດີ ໃນການຕິດຕາມ ແລ້ວຈະພາເທຣດ. ບໍ່ສັນຍາວ່າຊິບໍ່ຂາດທຶນເນາະ ບໍ່ສັນຍາເນາະ ບໍ່ສັນຍາ ເພາະຕະຫຼາດມີຂຶ້ນມີລົງ ບໍ່ສັນຍາ ແຕ່ເຮົາກໍຊິພະຍາຍາມເຮັດກຳໄລໄດ້ໃຫ້ສູງທີ່ສຸດ ແລະ ຂາດທຶນໃຫ້ໜ້ອຍທີ່ສຸດ. ແລະ ຂໍຝາກຄຳທ້າຍນີ້ ໃຫ້ວາງແຜນກວ່າຄາດການ ເພາະເຮົາບໍ່ຮູ້ວ່າຕະຫຼາດຈະເປັນແນວໃດ ແຕ່ເຮົາຮູ້ວ່າເຮົາຈະເສຍໄດ້ເທົ່າໃດ. ຈະເປັນຈັ່ງໃດນັ້ນ ຂອບໃຈ ແລະ ພົບກັນມື້ໜ້າ. ບາຍບາຍ.